ລູກກໍບໍ່ມາເຮັດວຽກຊ່ອຍ ຕື່ນກໍສວຍສວຍ. ໄດ້ຊະລູກ ເດີ ເອົາໄວ້. ໂດຍ. ແມ່ຈິມມີ ອອກມາກິນເຂົ້າໄດ້ແລ້ວ. ເອີ ຈັກໜ້ອຍອ້າຍຊິອອກໄປດອກ. ລູກເອີຍ ອ້າຍຊານກຳລັງອອກມາ. ໂອ້ຍ ມື້ນີ້ມີຫຍັງຊິໄປເດ້ ມີແຕ່ພາກັນວຽກມືແທ້. ຈໍ້ເລີຍ. ເອີ ນັ້ນແມ່ ມື້ນີ້ລູກຂໍເງິນເດີຈັກ 200,000 300,000 ມື້ແລງລູກເລີກໂຮງຮຽນ ລູກວ່າຊິໄປວັນເກີດໝູ່ເລີຍ. ລູກເອີຍ ແມ່ບໍ່ມີເງິນດອກ ຊິໃຊ້ຊິຈ່າຍບໍ່ມີແລ້ວ. ໂອ້ ຂໍເງິນສ່ຳນີ້ກໍບໍ່ໄດ້. ຄັນບໍ່ໃຫ້ລູກຊິບໍ່ໄປໂຮງຮຽນເດ້ນີ້. ໂອ້ຍ ລູກເອີຍ ຄັນພໍ່ລູກຍັງຢູ່ ຄອບຄົວເຮົາຊິບໍ່ອຶດຫິວກວ່ານີ້ດອກລູກເອີຍ. ຢ່າເວົ້າຫຼາຍ ລຳຄານ ເອົາເງິນມານະ. ຄັນເອົາເງິນມາ ເຮົາໄດ້ເຫັນດີກັນແນ່ນອນ. ລູກ ແມ່ບໍ່ມີດອກລູກເອີຍ. ມຶງຈະເອົາໄວ້ຄົນດີໆ ໃຊ້ກູເອງນະ. ແມ່ຈິມມີ ແມ່ເຈົ້າຄືຢູ່ແມ່ແບບນີ້ ອັນນີ້ເປັນແມ່ຂອງອ້າຍໃດ໋. ມຶງກໍຮຽນເນາະ ບໍ່ຕ້ອງມາສັ່ງສອນກູ. ໂອ້ຍ ອອກໄປນອກນີ້ກໍບໍ່ໄດ້. ເອີຍ ໄປເກັບພາເຂົ້າຊະ. ໂດຍ. ກໍຈະເປັນແມ່. ໄປຫຍັງນະ? ໄປໄຫ້ນຳເຂົາ ໄຫ້ກໍເຊັດນ້ຳຕາໂລດ. ໂອ້ຍ ສຸດຍອດ ຄືຫຼິ້ນ ຫຼິ້ນເກມ. ຮຽນແມ່ນບໍ່? ແຕ່ງເອົາໄວ້ອະ. ຫົວ ຫົວ. ໂອ້ຍ ຊິເວົ້າ ອາຈານບໍ່ມາດອກ. ຈິມມີ ຄູມີເລື່ອງຊິລົມນຳນ້ອງ. ຄູຂໍລົມນຳນ້ອງໄດ້ບໍ່? ເປັນຫຍັງນ້ອງຄືຂາດໂຮງຮຽນຫຼາຍແທ້? ນ້ອງເຮັດໂຕເສເພແບບນີ້ ຖ້າພໍ່ແມ່ນ້ອງຮູ້ ເພິ່ນຊິຮູ້ສຶກເສຍໃຈຫຼາຍສ່ຳໃດ? ເພິ່ນຕ້ອງອົດທົນລຳບາກ ຫາເງິນມາໃຫ້ຈິມມີໄດ້ຮ່ຳໄດ້ຮຽນ, ແຕ່ຈິມມີກັບບໍ່ຕັ້ງໃຈຮ່ຳຮຽນ. ຈິມມີເຄີຍຄິດເຫັນຄວາມຮູ້ສຶກຂອງເພິ່ນບໍ່? ກໍຍ້ອນຄູຫວັງດີ ຄູຈຶ່ງມາຕັກເຕືອນ. ສິ່ງທີ່ຈິມມີເຮັດຢູ່ນັ້ນ ມັນບໍ່ໄດ້ເປັນການດີຕໍ່ໂຕຈິມມີ ແລະ ຄອບຄົວຂອງຈິມມີເລີຍ. ເຈົ້າເປັນພຽງຄູ ກໍຢູ່ສ່ວນຄູ ຊິມາຫຍຸ້ງວຸ່ນວາຍກັບຊີວິດຂອງຂ້ອຍ. ຈັ່ງໃດເຈົ້າເປັນພຽງຄູ ເອີ້ນພໍ່ເອີ້ນແມ່ຂ້ອຍ. ໂອ້ຍເນາະ ນັກຮຽນສະໄໝນີ້ ບໍ່ໄດ້ ບໍ່ໄດ້ ມື້ແລງຊິໄດ້ໄປຫາຜູ້ປົກຄອງ ບອກກ່າວຕັກເຕືອນອີກຕື່ມກ່ອນ. ສ່ວນເຂົ້າຫ້ອງອາຈານນະ ມັນຊິເຮັດແມ່ຫຍັງບຸ. ໄປໆ ພາກັນຢູ່ຫຼັງຫ້ອງນີ້ກໍໄດ້ ໄປຫຼັງຫ້ອງ. ໄຟຢູ່ໃສ? ໄຟຢູ່ໃສ? ເອົາ ຂຽນມາແລ້ວ. ມຶງບໍ່ຕ້ອງມາຫຍຸ້ງກັບກູ ມຶງຊິໄປທາງໃດກໍຮີບໄປ ຕອນນີ້ກູຊິໃຈຮ້າຍຫຼາຍກວ່ານີ້. ແລະໝູ່ຂອງອ້າຍນຳ. ນ້ອງຫຼືແມ່? ມຶງເປັນພຽງນ້ອງ ບໍ່ຕ້ອງມາສັ່ງສອນກູ. ມຶງເປັນແມ່ກູ ຈື່ໃສ່ຫົວໄວ້. ມີນາ ເປັນຫຍັງຫຼາຍບໍ່? ເຈັບບໍ່? ເຈົ້າບໍ່ຕ້ອງຄິດຫຍັງຫຼາຍເດີ ອ້າຍເປັນເຈົ້າ ລາວໃຫຍ່ແລ້ວ. ຂ້ອຍເຊື່ອວ່າລາວຄົງກັບໂຕກັບໃຈ ເຈົ້າກັບບ້ານ. ສະບາຍດີ. ສະບາຍດີ. ອັນນີ້ແມ່ນຜູ້ປົກຄອງຂອງນ້ອງຈິມมี่ບໍ? ເຈົ້າ ແມ່ນແລ້ວ. ອາຈານມາຫາເຮືອນເຮົາຊານີ້ ມີເລື່ອງຫຍັງຊິລົມກັບແມ່ບໍ? ໂອ້ຍ ກໍມີເລື່ອງທ້າວຈິມมี่ລູກຊາຍຂອງແມ່ຫັ້ນແຫຼະ ຄູຢາກມາລົມນຳຈັກໜ້ອຍ. ເອົາ ອາຈານເຂົ້າມາກິນນ້ຳກິນໃນໃນເຮືອນກ່ອນ. ເປີດເກີບແລ້ວ. ມີນາເອີຍ ເອົານ້ຳມາໃຫ້ອາຈານແດ່. ສະບາຍດີອາຈານ. ສະບາຍດີ ຂອບໃຈເດີມີນາ. ເປັນຈັ່ງໃດ ມີເລື່ອງຫຍັງຊິລົມກັບແມ່ບໍ? ຊ່ວງນີ້ຈາກທີ່ຄູໄດ້ສັງເກດເບິ່ງ ທ້າວຈິມมี่ລາວບໍ່ຄ່ອຍໄປໂຮງຮຽນເລີຍ. ແມ່ນແທ້ບໍ່ອາຈານ? ຈິມมี่ຄືໄປໂຮງຮຽນທຸກມື້ຢູ່. ອີກຕອນໜຶ່ງ. ຈົນບາງມື້ປານຈິມมี่ກໍບໍ່ເຂົ້າຫ້ອງ ລົມໝູ່ ກວນໝູ່ ຫຼິ້ນແຕ່ໂທລະສັບໃນຫ້ອງ. ຄູອະທິບາຍບົດຮຽນ ລາວກໍບໍ່ຟັງ. ຄູກໍຊ່ອຍຕັກເຕືອນແລ້ວ ລາວກໍບໍ່ຟັງຄູເລີຍ. ຄູຢາກໃຫ້ແມ່ຕັກເຕືອນຈິມมี่ຕົວຈິງແດ່ເດີ. ໂດຍ ຈັ່ງໃດແມ່ກໍຊິບອກຊິເຕືອນຈິມมี่ຕື່ມ. ຂອບໃຈອາຈານຫຼາຍໆ ທີ່ມາສົ່ງຂ່າວແມ່ຂອງເຮົາຊາ. ຄັນຊັ້ນກໍມີແຕ່ເທົ່ານີ້ແຫຼະ ຊັ້ນຄູຂໍກັບຮຽນກ່ອນເດີ. ໂດຍ. ຕົກອີກ. ໂອ້ຍ ລູກນີ້ແມ່ເປັນຫຍັງ? ແມ່ບໍ່ເປັນຫຍັງດອກລູກເອີຍ. ເບິ່ງແຕ່ອ້າຍໂຕແດ່ ອາຈານມາຫາຮອດເຮືອນຮອດຊານ ຊິໃຫ້ແມ່ຄຶດນຳໄດ້ຈັ່ງໃດ? ແມ່ເກັບອອມລອມລິບເງິນໄວ້ ເພື່ອສົ່ງອ້າຍໂຕໄປຮ່ຳຮຽນ ແຕ່ອ້າຍໂຕກັບມາເຮັດໂຕເສເພ ຊິບໍ່ໃຫ້ແມ່ຄຶດນຳອ້າຍໄດ້ຈັ່ງໃດລູກ? ເຊຟກໍຂໍພຸ້ນນະ ເພື່ອໃຫ້ນຳແຫຼະ. ແມ່ບໍ່ຕ້ອງຄິດຫຼາຍ ແມ່ໄປພັກຜ່ອນຊະ. ໂອ້ຍ. ໂອ້ຍ ເງິນຢູ່ໃສວະ? ຈິມมี่ ລູກເຮັດຫຍັງຂອງລູກນະ? ລູກຮູ້ບໍ່ ເງິນກ້ອນນີ້ເປັນເງິນກ້ອນສຸດທ້າຍທີ່ຄອບຄົວເຮົາເຫຼືອຢູ່. ຖ້າລູກເອົາໄປ ຄອບຄົວເຮົາຊິຢູ່ຊິກິນຫຍັງ? ແມ່ເກັບອອມລອມລິບໄວ້ ເພື່ອສົ່ງລູກໄປຮ່ຳໄປຮຽນ. ເປັນຫຍັງລູກຄືເຮັດໂຕເສເພແບບນີ້? ກູບໍ່ສົນໃຈ ກູບໍ່ຢາກຮຽນ ມຶງເອົາເງິນມາ. ລູກເອີຍ ມັນຜິດຕົວໃດຂອງສິ່ງລູກ? ລູກຄືບໍ່ປ່ຽນໄປໄດ້ຂະໜາດນີ້? ຢ່າເວົ້າຫຼາຍ ລຳຄານ ນີ້ເອົາເງິນມາ. ລູກເອີຍ ກັບໂຕກັບໃຈມາເປັນຄົນດີຂອງແມ່ຊະ. ແມ່ພ້ອມທີ່ຈະໃຫ້ອະໄພລູກໄດ້ສະເໝີ. ລູກເອີຍ ກູບໍ່ເອົາເງິນມາໃຫ້ກູ. ລູກ ຢ່າເຮັດແມ່. ເອົາເງິນມາ. ລູກ. ເຈົ້າ ສະບາຍດີ. ຮັລໂຫຼ ສະບາຍດີ ນີ້ແມ່ນເຈົ້າໜ້າທີ່ຕຳຫຼວດບໍ? ເຈົ້າ ແມ່ນແລ້ວ. ດຽວນີ້ຕ້ອງການຄວາມຊ່ວຍເຫຼືອດ່ວນເລີຍ. ເຫດເກີດຢູ່ໃສເນາະ? ຢູ່ທີ່ບ້ານຂອງປ້າບົວຈັນ. ເຈົ້າ ເຈົ້າ ດຽວໄປ. ແມ່ ລູກຂໍໂທດ ລູກຜິດໄປແລ້ວ ລູກບໍ່ໄດ້ຕັ້ງໃຈ ລູກຊິກັບຕົວກັບໃຈ ລູກຊິເປັນຄົນດີຂອງແມ່ ລູກຊິເຮັດແບບນີ້ອີກແລ້ວ ແມ່. ໂອ້ຍ ເພງຂະໜາດນັ້ນ. ແມ່ເປັນຫຍັງເດີ? ໂອ້ຍ ເບິ່ງຢູ່ມືກໍຍັງໄຫ້.